ນອນຜູ້ດຽວແຫຼະກາງຄືນກໍດີ. ອ້າວ ໝົດຜົວບໍ່ມາ ບໍ່ມານອນນຳ? ບໍ່. ບໍ່ຢ້ານບໍ່ແມ່ນອນຜູ້ດຽວນີ້? ຢ້ານ. ໂອ້ ເສຍ ພຸ້ນ. ເນາະ ອອກເດີນທາງຕໍ່. ໂອ້ ມີໄຮ່ຂອງຊາວບ້ານໄດ໋ ຢູ່ໃນເຂດນີ້ໄດ໋ ແຕ່ບໍ່ຮູ້ວ່າເພິ່ນຊິຢູ່ໄຮ່ຫຼືບໍ່. ອໍ ວິວທິວທັດທຳມະຊາດ ພີ່ນ້ອງເອີຍ ໄຮ່ແຕ່ລະຫຼັງ ຄັກອີ່ຫຼີ. ນີ້ແຫຼະຄືສິ່ງທີ່ບໍ່ຕົກໃຝ່ຝັນຢາກມາ ມາທ່ຽວມາຊົມທຳມະຊາດ ເໜືອຄຳບັນຍາຍເລີຍ. ໃນລະຫວ່າງເສັ້ນທາງການເດີນທາງກັບອ້າຍພີ່ເພິ່ນເນາະ ແວະມາເບິ່ງ ເຫັນໄຮ່ເຂົ້າຂອງຊາວບ້ານແລ້ວຕິດໃຈ. ຄັນຊິກາຍ ມັນຊິກາຍບໍ່ໄດ້ເດ້ນີ້ເດ້ ມັນຕ້ອງໄດ້ແວ່ສາກ່ອນນີ້ເນາະພີ່ນ້ອງ. ອູ້ ນີ້ເສັ້ນທາງທີ່ເຮົາເດີນທາງມານຳກັນ ແລ້ວມາເຈີຜືນໄຮ່ເຂົ້າທີ່ກຳລັງຂຽວ ແລະກຳລັງຕັ້ງທ້ອງເລີຍເນາະ. ດອກເຂົ້າ ຮວງເຂົ້າກຳລັງອອກນີ້ ພີ່ນ້ອງ ງາມໆເລີຍ. ແລ້ວມາເຈີຖຽງພຸ້ນນະ ຖຽງເພິ່ນບໍ່ທຳມະດາ. ອ້າວ ມີຄົນຢູ່ບໍ່ນີ້? ສະບາຍດີແມ່. ສະບາຍດີ. ບ້ານຊວນ. ບ້ານຊວນ. ໂອ້ ມານອນເຝົ້າເຂົ້າບໍ່? ໂອ້ ເພິ່ນມານອນເຝົ້າເຂົ້າ. ສະບາຍດີບໍ່? ໂດຍ ສະບາຍດີ. ນີ້ພີ່ນ້ອງ ອັນນີ້ຖຽງເພິ່ນເນາະ. ເອົາ ນອນຢູ່ໃນພຸ້ນເລີຍ. ນອນຢູ່ໃນເລີຍ. ນອນມາ ພີ້ເລີຍ. ນອນຢູ່ພີ້ເລີຍບໍ່? ບໍ່ໄດ້ເມືອເລີຍ. ບໍ່ໄດ້ເມືອ ມື້ກໍເມືອ ມື້ກໍໄປນອນ ໄປນອນ. ໂອ້ ຢູ່ກັບໃຜຢູ່ພີ້ ກັບຜົວບໍ່? ຜູ້ດຽວ. ຜູ້ດຽວ? ຜົວຢູ່ເຮືອນ. ຜົວຢູ່ເຮືອນ. ເອົາ ນອນກາງຄືນນອນນຳໃຜຊັ້ນນະ? ນອນຜູ້ດຽວແຫຼະກາງຄືນກໍດີ. ອ້າວ ໝົດຜົວບໍ່ມາ ບໍ່ມານອນນຳ? ບໍ່. ບໍ່ຢ້ານບໍ່ແມ່ນອນຜູ້ດຽວນີ້? ຢ້ານ. ບໍ່ຢ້ານ. ລູກເຕົ້າເດ້ຊັ້ນນະ? ລູກຢູ່ເຮືອນ. ລູກຢູ່ເຮືອນພຸ້ນ. ໂອ້ ໂອ້ ຕຳຫົວຕຳ. ນີ້ ເອົາ ຂໍອະນຸຍາດເດີແມ່ເດີ. ນີ້ ແມ່ເພິ່ນນອນຢູ່ນີ້ຜູ້ດຽວເລີຍໄດ໋ ກາງຄືນນະພີ່ນ້ອງເອີຍ. ຕູບນ້ອຍໆນະແມ່ເນາະ. ພໍດີໄດ້ສຸດຢຽດຕີນນອນພີ່ນ້ອງ. ນີ້ ໂອ້ ເຄື່ອງໃຊ້ຂອງສອຍເພິ່ນນີ້ເນາະ. ນີ້ມີຫວີ ມີແຟັບ ມີສະບູນີ້ເນາະ. ອາຫານມີຫຍັງແດ່ແມ່? ອາຫານເບິ່ງແດ່ເດີ. ເບິ່ງອາຫານເພິ່ນກ່ອນ. ໂອ້ ເສຍ ພຸ້ນ ປາພີ່ນ້ອງພຸ້ນ. ປາ ໄປຫາຢູ່ໃສນີ້ແມ່ ໄດ້ປາຫຼາຍແທ້ນີ້? ໄປຫາຢູ່ຫ້ວຍນີ້ລູກເອີຍ. ໂອ້ ພໍໄດ້ກິນເນາະແມ່ເນາະ. ພໍໄດ້ກິນ ໄປຊ້ອນ ໄປຊ້ອນເນາະ. ນີ້ພີ່ນ້ອງ ມີພາເຂົ້າ ກິນກໍກິນ. ໂອ້ຍ ຈ້າເລີຍ ຈ້າເລີຍແມ່. ນີ້ຕິບເຂົ້າຕິບນ້ອຍ. ສະບາຍດີ. ຕິບເຂົ້າຕິບນ້ອຍຕິບໜຶ່ງພີ່ນ້ອງ. ແວະບໍ່ໄດ້ເລີຍ. ແວະບໍ່ໄດ້ເລີຍ. ອັນນີ້ກໍຄົກນ້ອຍ. ງາມເນາະ. ໂອ້ ເຈົ້າບໍ່ຢ້ານຜີເນາະ. ນັ້ນລະເວີຍ ຈັ່ງວ່າລາວບໍ່ຢ້ານເລີຍ. ບໍ່ຢ້ານ. ອ້າວ ຂ້ອຍເອົາຂຶ້ນໄວ້ກ່ອນເດີ. ອາຈານ ເອົາໄວ້ແກ. ໂດຍ ໂດຍ ໂດຍ. ຈ້າເຈີ ຈ້າເຈີ. ໂອນມາຈ້າ ໂອນມາຈ້າ ໂອນມາຈ້າ. ມາເຫັນແລ້ວກໍຫານ້ຳຫາເຂົ້າໃຫ້ກິນ. ທັງເຂົ້າທັງນ້ຳຄົບຊຸດ ຍັງວ່າລາວນີ້. ອັນນີ້ໃນຄົກເຈົ້າງາມເນາະ. ອັນນີ້ໄຟສາຍເພິ່ນພີ່ນ້ອງນີ້. ລູກຫຼານຊື້ເນາະ. ໄດ້ ໄດ້. ປາໂຕ ໂອ້ ອັນນີ້ແມ່ນອຸປະກອນຫາກິນນີ້ເນາະ. ນີ້ພີ່ນ້ອງ 50 ພັນ ເຈົ້າຊື້ ອັນນົວນີ້ເນາະ. ປາໂຕ ຕຳແຈ່ວເນາະ ເນາະ ເອົາເສື້ອຖົງກໍ ຄັກຫຼາຍ ຄັກຫຼາຍ. ພຸ້ນ ອໍ ມາແວະປະຈຳບໍ່ໄດ້. ທຳມະຊາດພີ່ນ້ອງເອີຍ ສຸດຍອດເລີຍເນາະ. ນີ້ ອັນນີ້ມີຖຽງນາ ຖຽງນານ້ອຍຢູ່ນີ້ເນາະ. ອໍ ຈະຢູ່ບ້ານໃໝ່ ແລ້ວກໍຈະມີພູຜາປ່າໄມ້ທີ່ເພິ່ນປູກເຂົ້າ ຜູ້ຢູ່ທາງເທິງ ຜູ້ກຳລັງເສຍຫຍ້າເນາະ ກຳລັງເສຍຫຍ້າເທິງພູ ປູ້ ສູງໆ ພຸ້ນ. ອັນນີ້ຄືທິວທັດທຳມະຊາດພີ່ນ້ອງນະ ເປັນພາກພຸ້ນກໍເປັນໄຮ່ຂອງເຂົາເຈົ້າ. ໄຮ່ນີ້ບໍ່ໄດ້ທຳມະດາເດ້ພີ່ນ້ອງເອີຍ ໜ້າຈະປະມານ 100 ປາຍກວ່າກະສອບພຸ້ນນີ້. ນີ້ເຂົາເຈົ້າເຮັດໄຮ່ໝົດເລີຍທີ່ພີ່ນ້ອງນີ້ ເປັນສາຍພູທີ່ເຂົາເຈົ້າປູກເຂົ້າໃສ່ເຕັມເລີຍ ຄັນຊິວ່າແລ້ວກໍໄດ້. ນີ້ ອັນນີ້ກໍຜູ້ເຂົາເຈົ້າປູກເຂົ້າໃສ່ນີ້ເຕັມເລີຍ ຈົນຮອດເທິງພຸ້ນແຫຼະພີ່ນ້ອງ. ໂອ້ ປ່າເຂົ້າປ່ານ້ຳສຸດຍອດເລີຍເນາະ ເພິ່ນມີເຄື່ອງປູກຂອງຝັງຄົບໝົດເລີຍ. ຢາກກິນປູກິນປາກໍລົງໄປຫາໃສ່ແຫໃສ່ມອງແຖວຫ້ວຍແຖວຮ່ອງນີ້ກໍພໍໄດ້ກິນ. ຕອກນີ້ຈັກເລີນີ້ ນີ້ມັນຈັກຕອກໄວ້ ຄັກເນາະ. ໂອ້ ມັດເຂງລາວນີ້ແຫຼະ ອັນນີ້ ຫົວມັດຮາວເນາະ. ເຈົ້າກໍສ້າງຢູ່ຜູ້ດຽວເນາະແມ່ເນາະ. ເຮັດ ຕໍ່ເຮັດກິນຢູ່ນີ້ເລີຍ. ເຮັດກິນຢູ່ນີ້ເລີຍ. ໂອ້ ດັງຢູ່ກົ້ນເລີຍເນາະ ອູດ ອູດກົ້ນເລີຍ. ມື້ເລີມີຍຸງຢູ່ບໍ່? ນອນຄືນກາງມຸ້ງຢູ່ບໍ່? ໂອ້ ບໍ່ມີຍຸງເວີຍ. ບໍ່ມີ ດັງໄຟເນາະ. ດັງໄຟຈະບໍ່ ດັງໄຟອູດເອົາ. ນອນ ແບບໃສ? ຖຽງນັ້ນກໍມີຄົນນອນ. ມີ. ເອີ້ນໃສ່ກັນນະກາງຄືນ ເອິກ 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 ກັນເນາະ. ເຂົາເຈົ້າມີຄົນນອນນຳ. ເອີ້ນ ເພິ່ນເອີ້ນໂຕ ໂຕເອີ້ນ ເພິ່ນເອີ້ນຊື່ດຽວ. ເປັນໝູ່ ຢູ່ບ້ານໃໝ່ບໍ່ ເຮົາສຳພາດນະບໍ່ນີ້? ຢູ່ບ້ານໃໝ່. ແມ່ນ ເປັນຂອບເຂດຂອງບ້ານໃໝ່ຢູ່ ບໍ່ທັນຮອດຂອບເຂດບ້ານຕະເປືອລະອານ ບໍ່ທັນຮອດ. ຍັງເປັນເຂດແດນຂອງບ້ານໃໝ່. ກະແຕກວິນໃໝ່ປານໃດເນາະ. ໂອ້ ຄັກເນາະ. ຍັງເປັນເນື້ອທີ່ດິນຂອງອັນເຂດຄຸ້ມຄອງຂອງບ້ານໃໝ່ຜາບັງ. ທັງສອງຟາກທາງນີ້ເລີຍ. ແມ່ນ ຜູ້ຄາເທໄຮ ແມ່ນໝົດເລີຍ ໄຮບ້ານໃໝ່ໝົດເລີຍ. ພຸ້ນຮອດຫ້ວຍພຸ້ນ. ຮອດຫ້ວຍເລີຍ. ເຂດແດນຢູ່ຫັ້ນເນາະ. ໂອ້ ຫ້ວຍໂຕມັນມີອະບັງສະຣັງອະ. ອະບັງສະຣັງ. ຮອດພຸ້ນ. ຄັກເນາະ ໄປຍ່າງກ່ຽວນຳພຸ້ນເຮົາບັດນີ້. ໂອ້ ອັນນີ້ນ້ຳ ເພິ່ນອອກໄດ້ ອອກໄດ້. ຄັກເນາະ ສຸດຍອດເລີຍພີ່ນ້ອງເອີຍ. ບັດໄປອາບນ້ຳ ໄປອາບນ້ຳຢູ່ໃສແມ່ນີ້? ບໍ່ ໄປອາບນ້ຳຢູ່ໃສເບີເດີ? ລູກກີ້. ໂອ້ ຢູ່ຫ້ວຍຢູ່ບ່ອນນັ້ນ ເຂົາເຈົ້າປຸກຕູບນະບໍ່? ໂອ້ ນີ້ພີ່ນ້ອງ ອາບນ້ຳຢູ່ພຸ້ນ ນ້ຳນີ້ກໍໄປຫິ້ວເອົາຢູ່ພຸ້ນເລີຍເນາະ. ໂອ້ ໄປຫິ້ວຢູ່ພຸ້ນພີ່ນ້ອງ ເອົາຂຶ້ນມາ ຍ່າງຕາມພູນີ້ຂຶ້ນມາເລີຍ. ໂອ້ ເພກຕາຊິນລາວກໍຄັກປານນັ້ນ ລົມພັດເຢັນຈິດ. ສຸດຍອດນະ ຄັກອີ່ຫຼີພີ່ນ້ອງເອີຍ. ອັນນີ້ກໍສະວິງນີ້ ເຫັນ ນວກນີ້. ບ່ອນທີ່ລາວໄປຫາປາແລ້ວນະ. ຫາປາ. ເລີ່ມເອົາເຂົ້າຈັດຈ່ອຍແລ້ວ ມັນໄປເວະປານໃດເລີຍ. ເກຍຕະບັດເນາະ. ແມ່ນນະ ເກຍຕະບັດ. ໂອ້ ໄລ່ມານອນເສຍຫຍ້າໄຮ່. ຊິນະດູໄມຕະບັດ ໃສ່ນະ. ມະນະຄືນະ ກະຢາກຄືເປາະແຕ່. ຜູ້ດຽວເລີຍ? ຜູ້ດຽວຂ້ອຍ. ລູກເດ້ຊະ? ລູກຂ້ອຍຈະໃຫ້ລູກຂ້ອຍ ນີ້ໃຫ້ຂ້ອຍ. ເຮັດໄຮ່ໃຜໄຮ່ມັນ. ໃຫ້ໃຜໄຮ່ມັນ. ໂອ້ ເຈົ້າກໍເຮັດໄຮ່ຕ່າງຫາກ. ອະ ເກີ ໂອ້ ຄັກເນາະ. ຜົວຂ້ອຍກໍຕາແປດ ຕາເຈັດ ຕານັ້ນ ຕາເກົ້າ ຂ້ອຍກໍຕາແປດ. ນີ້ ໃຫ້ເພິ່ນຕາແປດ. ເນື້ອທີ່ ເຮັກຕາ ເນື້ອທີ່ ເຮັກຕາແປດ ເຮັກຕາເກົ້າ. ເຈົ້າກໍບໍ່ນ້ອຍໜ້າຜົວເນາະ. ເຮັກຕາແປດໂລດ. ອັນບັດເຂົ້າເດ້ແມ່ ເຮັດແນວໃດ ບັດໄດ້ເຂົ້ານີ້ ເອົາລົດ ລູກຫຼານເອົາລົດຈັກມາແກ່ເອົາບໍ່? ລົດໄຖບໍ່? ເອົາລົດໄຖບໍ່ມາແກ່ເຂົ້ານີ້? ແມ່ນຕະດະເດີງຈູ ຕະດັງເຕໄດ້ ດັງລັດເຮົາເຕ ລັດປູດຕະດາລະຫັ້ນ. ຍັງບໍ່ທັນຮູ້ຈັກເນາະ. ບັດໄດ້ເຂົ້າກໍຈັ່ງຄຶດຫາເນາະ. ຫາ ຈັ່ງຊິຮູ້. ຕອນນີ້ຍັງບໍ່ຮູ້. ຕອນຈັດຈ່ອຍເດ້ ໄປເອົາແຮງໝູ່. ເອົາແຮງໝູ່ ແລ້ວໃຫ້ໝູ່ມາຊ່ວຍ. ເອົາແຮງໝູ່ແຖວນີ້ເນາະ. ໃຫ້ຄືດຽວນີ້. ແລ້ວແລ້ວເນາະ. ສຸດຍອດ ສູ້ຊີວິດເຈົ້ານີ້. ເສຍຫຍ້າກໍແລ້ວແລ້ວແມ່ນບໍ່ນີ້? ແລ້ວແລ້ວ. ຖ້າແຕ່ ໂອ້ ຖ້າແຕ່ເຂົ້າສຸກ. ດຸເບິ່ນເຕະປລິງເຕະຈ້າເຕະໄນ. ຕະເບິ່ນ ບໍ່ມີນົກກະປີດມາທຳລາຍເນາະ. ບໍ່ມີນົກກະປີດເນາະ. ເປັນໄດ ຄືໄຮ່ເຈົ້າ ຄືເຂດນີ້ນີ້ ຍັງກ່ຽວເອົາຢູ່ບໍ່ ຫຼືວ່າຮູດເອົາ? ຮູດເອົາ. ໂອ້ ຮູດເນາະ ຍັງຮູດເນາະແຖວນີ້. ກາຍມາບ້ານໃໝ່ ຖືວ່າຮີດເກົ່າຄົງເດີມເດ້. ເຂົາຖືຮີດ ກ່ຽວກໍໄດ້ອະ. ກ່ຽວບໍ່ໄດ້ ບ້ານໃໝ່ໄດ້ ຮີດເຂັດ ຮີດຄິວແບບເຜົ່າໂຕເອງເດ້. ໂອ້ ຄານມັນພູນີ້ ຄັນດິນພຽງນີ້ກ່ຽວກໍໄດ້. ອໍ ດິນພຽງກ່ຽວໄດ້. ຖ້າດິນພູນີ້ມັນຕ້ອງໄດ້ຮູດ ໃສ່ກະຍັງເອົາລົງມາຖອກ. ໂອ້ ມັນຍາກນຳ ປັ່ນນຳພຸ້ນເລີຍເນາະແມ່ເນາະ. ຮູດເອົາເສື້ອກະຢາງ ແລ້ວເສື້ອກະສອບເລີຍ ກໍແກ່ມາເລີຍ ກໍສະດວກສະບາຍໄປອີກໜ້ອຍໜຶ່ງ. ສອງມາແລ້ວ ບາງເທື່ອຝົນຕົກ ເຮົາເກັບກູ້ມີທັນເນາະ ຜູ້ດຽວແດ່. ແມ່ນ. ອາໄສຮູດເອົາ. ເອົາເມືອປັ່ນຢູ່ເຮືອນ. ເອົາເມືອປັ່ນຢູ່ເຮືອນເນາະ. ບັດຮູດນີ້ເຮັດແນວໃດບັດນີ້ ອອງເມືອບໍ່? ຄືບໍ່ມີບ່ອນໄວ້ນີ້. ຂະມັງຢູ່ນີ້ເນາະ ເຂົ້ານີ້ເນາະ. ບັດຝົນຕົກນີ້ເນາະ. ໃສ່ກະເປົາແລ້ວກໍຢອງໄວ້ແຖວນີ້ແລ້ວ. ໃສ່ກະເປົາ ເຮັດອີກນີ້. ໂອ້ ເຮັດຕູບອີກເນາະ. ແລ້ວກໍໄວ້ຢູ່ນີ້. ເພີ່ມ ເຮັດເອງກໍໄດ້. ໂອ້ ເຮັດ ອີແມ່ເຮັດເອງໝົດເລີຍນີ້ເນາະ. ເຮັດເອງໝົດເລີຍ. ຕາເບິ່ມເລີຍ. ຕາເບິ່ມເລີຍນີ້. ເກັ່ງເນາະເຈົ້າເນາະ ຕາເບິ່ມເລີຍ. ແຕ່ວ່າ ລະສະແມງເລີຍມື້ນີ້. ໄປຖ້າຜົວ ຜົວກໍໄຫ້ຄືກັນ. ຜົວຂ້ອຍໄປເຮັດແທ້ນີ້ ນອນພຸ້ນຢູ່ພູຊ້າງ. ໂອ້ ຢູ່ພູຊ້າງພຸ້ນລາວເຮັດ. ຢູ່ພູຊ້າງພຸ້ນ. ອາເກີຍ ພູຊ້າງເນາະ ເຄີພີ່ນ້ອງເອີຍ. ບໍ່ໄດ້ເຮັດນຳກັນນີ້ ເຮັດຜືນໃຜຜືນມັນ. ບັດຕອນບັກເດ້ຊະ ຕອນຖາງຕອນບັກເດ້ ໃຜມາບັກຊ່ວຍ? ບໍ່ ຂໍໃຫ້ບັກເອງ. ບັກເອງເລີຍ. ເອົາແຮງໝູ່ແດ່ເນາະ. ເອົາແຮງໝູ່ນຳບໍ່? ໄປຖາງຊ່ວຍໝູ່. ລູກຫຼານຊ່ອຍ. ລູກຫຼານ. ໂອ້ ລູກຂ້ອຍ ລູກຂ້ອຍຊ່ອງ. ອາໄສແຮງລູກເຂີຍລູກຊາຍນັ້ນແຫຼະມາຊ່ວຍເນາະ. ແມ່ນ. ຖືວ່າເກັ່ງເດີພີ່ນ້ອງເດີ. ລູກຂ້ອຍ ຂ້ອຍຜູ້ໜຶ່ງຢູ່ນຳຂ້ອຍ ຢູ່ເຮືອນ. ໂອ້ ອາໄສລູກເຂີຍແນ່ເນາະ. ມີລູກເຂີຍມາຢູ່ນຳແລ້ວເນາະ. ຢູ່ນຳແລ້ວ. ຖືວ່າປະ ແລ້ວ ແຕ່ຕຸ້ມຫຼານພຸ້ນ. ໂອ້ ເຂີຍຕຸ້ມຫຼານພຸ້ນ. ຂ້ອຍ ແຂວງສາລະວັນພຸ້ນ. ແຂວງສາລະວັນແຫຼະ. ຄັນ ລູກເຂີຍກໍມາຢູ່ພີ້ເລີຍ. ໂອ້ ເປັນລູກສາວຂ້ອຍ. ໂອ້ ລາວມາສູ່ເມຍເນາະ. ມາສູ່ເມຍຢູ່ພີ້. ຢູ່ເຮືອນຫຼັງດຽວບໍ່ ຫຼືຢູ່ຄົນລະຫຼັງ? ບໍ່ໄດ້ສູ່ ແຕ່ວ່າເມືອເຮືອນແລ້ວ. ອໍ ບັດກັບມາອີກ. ແລ້ວຢາກຢູ່ບ້ານນີ້ຊື່. ລູກຂ້ອຍບໍ່ຢາກຢູ່. ໂອ້ ແລ້ວຢາກມາຢູ່ພີ້. ຜົວລະມັກລູກສາວເຈົ້າແຮງ ລະມາຢູ່ນຳ. ຢູ່ນຳ. ໄດ້ລູກຜູ້ໜຶ່ງແລ້ວດຽວນີ້. ໂອ້ ເຮັດເຮືອນຢູ່ຕ່າງຫາກບໍ່? ເຮັດເຮືອນແລ້ວ ຢາກເຮັດເຮືອນແລ້ວ. ມຽນດົງເນາະ ເອີ້ນປະເນີວ່າມຽນດົງ. ໄດ້ລູກແລ້ວ. ສຸດຍອດ ເຈົ້ານຳ ພີ່ນ້ອງເອີຍ ວິຖີຊີວິດຂອງເຂົາເຈົ້າເນາະ ມາຢູ່ພີ້ເລີຍ. ຜົວກໍເຮັດຕ່າງຫາກ ເມຍເຮັດຕ່າງຫາກ. ໄຮ່ນາຮົ້ວສວນ ບັດຫາຢູ່ຫາກິນ ຫາກິນເອງເນາະ. ບັດບ່າຍແຖວນີ້ແຫຼະເນາະ ປູປາໜ້ານ້ຽວ. ປູປາໜ້ານ້ຳແຖວນີ້ແລ້ວ. ຄັກອີ່ຫຼີພີ່ນ້ອງ. ບັດເຂົ້າເດ້ ນັ້ນກໍເປັນຫ້ອງ ເອົາມາແຕ່ເຮືອນບໍ່? ເອົາມາແຕ່ເຮືອນນີ້ ເຂົ້າສານນີ້. ໂອ້ ເອົາຊິຈູ້ໄວ້ ເບິດນີ້ກໍເມືອກ່ອນ ເມືອເອົາກ່ອນ ເມືອເອົາເນາະ. ເມືອນອນເຮືອນຈັກຄືນສອງຄືນກໍມາ ຄືນສອງຄືນແລ້ວມາອີກ. ມາໜຶ້ງຢູ່ພີ້ເນາະ. ໜຶ້ງເຂົ້າ ຄັກ. ໝໍ້ໜຶ້ງ. ໝໍ້ໜຶ້ງຢູ່ທາງຫຼັງນີ້ ໃສ່ເປົາ ຫຸງໃສ່ ຫຸງໃສ່ເປົາ. ເອີ ບໍ່ໄດ້ໃສ່ຫວດເລີຍ ບໍ່ ບໍ່ມີຫວດບໍ່? ໜຶ້ງເອົາກະເປົາອັນ ແປະໃສ່ເທິງນີ້. ເອີ ລາວຈະເອົາເຂົ້າສານທີ່ມາແລ້ວກໍມາວາງໃສ່ນີ້. ເອີ ໃສ່ເປົາ. ແລ້ວມົນໆໆ ສຸກເດ້ ສຸກບໍ່? ເດີ. ໂອ້ ກະເປົາແບບນີ້. ໂອ້ ເຮົາຈະເຫັນເຈົ້າຕອນເຈົ້າໜຶ້ງເດ້. ກະເປົາແບບນີ້ ອັນເດ້ກະເປົາ. ໂອ້ ກະເປົານັ້ນບໍ່? ກະເປົານີ້ມັນໜາໂພດ ມັນອາຍມັນມີເຮົາ ໂຕນັ້ນໜ້ອຍ. ໂອ້ ໂຕນັ້ນບໍ່ ເຈົ້າໜຶ້ງນະ? ເອີ ແນວນີ້ຂ້ອຍຊິແນະນຳໃຫ້ໜ້ອຍໜຶ່ງເດີ ຈັກຜິດຈັກຖືກເດີ ຄັນຖືກກໍເອົາ ຜິດກໍຖິ້ມ. ກະເປົາອັນນີ້ເຂົາບໍ່ຢາກໃຫ້ໃຊ້ປານໃດແມ່ເຖົ້າ ເວລາເຮົາໜຶ້ງຫັ້ນນະ ເພາະວ່າໂຕນີ້ມັນຫົດຍືດໄດ້ ກໍ່ໃຫ້ເກີດສານມະເຮັງໃນລຳໄສ້ໃນຫຍັງເຮົາ ເວລາເຮົາກິນເຂົ້າໄປນະ ກິນເຂົ້ານະ. ແມ່ນບໍ່? ມັນຖືກຄວາມຮ້ອນເດ້ ມັນມີເຄມີເດ້ ນຳກະເປົາ ມັນມີສີເດ້ ສີເຂົາເຄືອບເປົາເດ້ ສີແດງ ສີເຫຼືອງ ສີຂຽວ ສີຟ້ານັ້ນ ແມ່ນບໍ່? ມັນຖືກຄວາມຮ້ອນແລ້ວມັນຫົດ ແລ້ວມັນຕິດຢູ່ໃນເຂົ້ານັ້ນ ແລ້ວເຮົາໄປກິນເຂົ້ານັ້ນ ແລ້ວມັນຊິໄປເກາະຕາມລຳໄສ້ ກໍ່ໃຫ້ເກີດສານມະເຮັງ. ຖ້າເຈົ້າເປັນໄປໄດ້ນະ ຢາກໃຫ້ເຈົ້າໄປຫາໜໍ່ໄມ້ ຫາກະບັ້ງໄມ້ຫຍັງກໍໄດ້ເນາະ ເຈົ້າມາສານເອົາ ມາສານໃຫ້ເປັນຫວດເອົາເດີ ເດີແມ່ເດີ. ອັນນີ້ແມ່ນຄຳແນະນຳ ອັນຕະລາຍເດ້ໂຕນີ້ໄດ໋ ເພາະວ່າມັນເປັນສານເຄມີ ມັນ ຕາໂຫ້ຍ ແມ່ນ. ແປພາສາບຣູໃຫ້ເພິ່ນຟັງກ່ອນ. ແປພ້ອມເດ້. ອັນນັ້ນຄືແນະນຳເພິ່ນ. ອັນນີ້ໃນໝາກແຕງ ອອກແກນ ເອົາມາປູກນີ້ແຫຼະເນາະ. ປູກບໍ່ໝົດກໍປະໄວ້ຢູ່ນີ້. ແມ່ນ. ເອົາ ດຽວຊົມທຳມະຊາດຈັກໜ້ອຍກ່ອນແມ່ເອີຍ. ຂອບໃຈຫຼາຍໆ. ນີ້ ຄັກອີ່ຫຼີ. ອັນນີ້ຄືເຄື່ອງປູກຂອງຝັງເພິ່ນໄດ້ນີ້ແຫຼະ ເຄື່ອງປູກຂອງຝັງພີ່ນ້ອງນີ້. ອັນນີ້ກໍຄືຜັກນາງຄູເນາະ ຜັກບົ່ວເນາະ ໝາກມີ້ນີ້ ເຫັນບໍ່ນີ້ ຕົ້ນໝາກມີ້ເພິ່ນກໍປູກຢູ່ໄຮ່ຢູ່ສວນນີ້ເນາະ. ເຄື່ອງປູກຂອງຝັງສ່ວນຫຼາຍແມ່ນເຂົາເຈົ້າຈະປູກຢູ່ໄຮ່ຢູ່ສວນພີ້ໝົດນີ້ເນາະນີ້. ພາກັນປູກຢູ່ພີ້ ແລ້ວກໍຈະກິນ ເມື່ອເວລາມີປູມີປາມີຫຍັງຕ່າງໆ ເຂົາເຈົ້າກໍຈະພາກັນເອົານີ້ແຫຼະ ມາຫຼົກເອົາໂຕນີ້ເລີຍນີ້ເນາະ ຫຼົກເອົາໄປເຮັດລາບກ້ອຍຊອຍແຊ່ ຫຼືວ່າຈະເອົາໄປເປັນອ້ອມໃຊ້ເພື່ອດັບກິ່ນຄາວຫຍັງຕ່າງໆເນາະ. ນີ້ຄືທິວທັດທຳມະຊາດທີ່ທ່ານຜູ້ຊົມ ທີ່ບ່າວຕຸກພາທ່ານຜູ້ຊົມມາສຶກສາຮຽນຮູ້ເນາະ. ນີ້ແຫຼະທຳມະຊາດສວຍງາມ. ອັນນີ້ແມ່ນທາງເຂດນີ້ແມ່ນເຂົາເຈົ້າເຮັດໄຮ່ໝົດເນາະ ເປັນບ້ານໃໝ່ເນາະ ເປັນດິນຂອງບ້ານໃໝ່ທັງສອງຟາກທາງເລີຍ ໃນລະຫວ່າງເສັ້ນທາງໄປໃຫ້ບ້ານຕາເປືອເນາະ ລະອານໄປຮອດຈຸດສຸມລະໂກພຸ້ນແຫຼະ ເສັ້ນທາງໂຕນີ້ກໍເລີຍເອົາມາຝາກມາຕ້ອນພໍ່ແມ່ພີ່ນ້ອງທ່ານຜູ້ຊົມທຸກໆທ່ານເນາະ. ນີ້ທຳມະຊາດງາມຫຼາຍນີ້ ປະຊາຊົນເຂດນີ້ກໍຍັງມີຄົນທ່ຽວໄປທ່ຽວມາຢູ່ເດ້ເນາະ ເພິ່ນກາຍໄປກາຍມາ ຫຼືວ່າອອກໄປຈັບຈ່າຍໃຊ້ສອຍຫາຊື້ເຄື່ອງອີ່ຫຍັງຕ່າງໆ ນີ້ແຫຼະ. ອັນນີ້ຄືລະຫວ່າງເສັ້ນທາງການເດີນທາງພີ່ນ້ອງເນາະ ແວະເອົາມາຝາກມາຕ້ອນ. ນີ້ບາງຄົນກໍຍັງເສຍຫຍ້າຢູ່ເທິງພູພຸ້ນຢູ່ເນາະ ກຳລັງເສຍຫຍ້າຢູ່ທາງນັ້ນກໍໄດ້ ຫຍ້າຍັງບໍ່ທັນແລ້ວ ເພາະວ່າພື້ນໄຮ່ນີ້ກວ້າງໆ ພີ່ນ້ອງເອີຍ. ຖືວ່າເພື່ອຈະໄດ້ໄຮ່ພື້ນໜຶ່ງນີ້ບໍ່ແມ່ນທຳມະດາເດ້ພີ່ນ້ອງເນາະ. ເຂົ້າພື້ນນີ້ນີ້ບໍ່ຕ່ຳປະມານ 100 ປາຍກວ່າກະສອບນີ້ ພື້ນກວ້າງໆ ຄືຈັ່ງຊີ້. ອັນນີ້ແມ່ນເຈົ້າດຽວພີ່ນ້ອງ ຈົນຮອດພຸ້ນເລີຍເນາະ. ນີ້ມີຖຽງໜຶ່ງຫຼັງໜຶ່ງຢູ່ພຸ້ນ ເຂົາເຈົ້າປະຈຳຢູ່ພຸ້ນເລີຍເນາະ. ອໍ ຄັກອີ່ຫຼີ ບໍ່ມີທີ່ຕິເນາະ. ໃນນີ້ມີຂີ້ເຄື່ອງປູກຂອງຝັງນີ້ ອັນນີ້ແມ່ນໃບສົ້ມພໍດີ ເຮົາມີກົກສົ້ມພໍດີເນາະນີ້ເນາະ. ແມ່ນ ສົ້ມພໍດີອັນນີ້ ໝາກມັນກໍກິນໄດ້ ໃບກໍກິນໄດ້. ເສື້ອນ້ອຍກໍສົ້ມພໍດີ ເສື້ອຫຼາຍກໍພໍດີນີ້ ສົ້ມອັນນີ້ ໃສ່ໜ້ອຍໃສ່ຫຼາຍກໍພໍດີເນາະ ເຂົາຈຶ່ງເອີ້ນວ່າສົ້ມພໍດີເນາະ. ກິນສົ້ມກໍໄດ້ໂຕນີ້ເນາະ ຫຼືວ່າເຮົາເອົາໃສ່ອີ່ຫຍັງເນາະ ຕົວຢ່າງວ່າເຮົາເອົາໄປໃສ່ຕົ້ມ ໃສ່ແກງ ໃສ່ເອາະ ໃສ່ລາມ ອີ່ຫຍັງກໍໄດ້ໝົດນີ້ພີ່ນ້ອງ. ໂອ້ ເຈົ້າປູກຕົ້ນໄມ້ວິກນຳບໍ່ນີ້? ນີ້ຄືເຫັນກົກວິກນີ້ ປູກໝົດເລີຍບໍ່? ປູກທົ່ວໄຮ່ເລີຍ. ໂອ້ ຮັບຂອງໂຄງການມາບໍ່? ຕໍ່ໜ້າໄປນີ້ກໍເປັນປ່າໄມ້ ເປັນວິກອີກເນາະ ເສຍວິກອີກເນາະເຈົ້າເນາະ. ເອົາໄວ້ຂາຍລຳມັນນີ້ບັດນີ້. ໂອ້ ກ່ຽວເຂົ້າອອກແລ້ວ ເສຍຫຍ້າອອກແລ້ວ ຈົ່ງໄມ້ວິກບັດນີ້ເນາະ. ໂອ້ ຖືວ່າຄັກຫຼາຍພີ່ນ້ອງເອີຍ. ນີ້ພີ່ນ້ອງ ເຂົາເຈົ້າປູກໄມ້ວິກອີກໄດ໋ ຊາວບ້ານນະ. ແຕ່ກ່ອນນີ້ເຂົາເຈົ້າຈະເຮັດແຕ່ໄຮ່ເພື່ອກິນເຂົ້າຊື່ ຫຼືວ່າເຮັດໄຮ່ເພື່ອເອົາເຂົ້າເມືອເຮືອນເມືອຊານ ແຕ່ດຽວນີ້ນີ້ແມ່ນເຂົາເຈົ້າເລີ່ມປູກມັນຕົ້ນເນາະ ແລ້ວກະທີ່ໄປກວ່ານັ້ນກໍຄືໃນລະຫວ່າງປີກາຍມາຫາປີນີ້ແຫຼະເນາະ. ມີບໍລິສັດເຂົ້າມາ ບໍລິສັດຈີນເຂົ້າມາ ແລ້ວກະມາເຜີຍແຜ່ ຫຼືວ່າໃຫ້ຊາວບ້ານນີ້ປູກໄມ້ວິກ ເພື່ອຈະໃຫ້ຊາວບ້ານນີ້ມີລາຍຮັບ ແຕ່ວ່າຈະດົນໜ້ອຍໜຶ່ງ ເນື່ອງຈາກວ່າໄມ້ວິກນີ້ມັນຕ້ອງໄດ້ໃຊ້ເວລາໜ້າຈະປະມານ 6 ຫາ 7 ປີ ມັນເຖິງໄດ້ຕັດເນາະ ແຕ່ວ່າຈະໄດ້ເງິນເປັນກ້ອນ. ແຕ່ຊາວບ້ານບໍ່ມີແນວເຮັດ ເພິ່ນກໍຕ້ອງໄດ້ເຮັດ ດີກວ່າປ່ອຍໃຫ້ພື້ນທີ່ຕ່າງໆນີ້ເປົ່າວ່າງ ໝາຍຄວາມວ່າຖາງໄຮ່ປີນີ້ ແລ້ວກໍປ່ອຍໃຫ້ເປັນໄຮ່ລົກປະມານ 5 6 7 ປີ ເພິ່ນຈຶ່ງຈະໄດ້ກັບມາຖາງອີກເນາະ. ສະນັ້ນເພິ່ນຈຶ່ງປູກໄມ້ວິກນີ້ 6 7 ປີ ເພິ່ນກໍຕັດໄມ້ວິກ ແລ້ວກໍໄດ້ຂາຍຕະຫຼອດເລີຍເນາະ. ໝາຍຄວາມວ່າໄມ້ວິກນີ້ໄດ້ຂາຍໄປຕະຫຼອດເນາະ ຂາຍ 4 5 6 7 ປີ ແລ້ວຂາຍ 5 6 7 ປີກໍຂາຍ ແລ້ວກໍໄດ້ເງິນເປັນກ້ອນເນາະ ສາມາດໄປເຮັດເຮືອນເຮັດຊານ ປຸກສ້າງອີ່ຫຍັງກໍໄດ້ເນາະ. ເພາະວ່າຜ່ານມາກໍຄືເຂົາເຈົ້າຖາງແຕ່ໄຮ່ ກິນແຕ່ເຂົ້າຊື່ໆ ປີໃດທີ່ວ່າເຂົ້າເປັນງອກງາມຄືຈັ່ງຊີ້ ກໍໄດ້ກິນເຂົ້າ ຫຼືວ່າໄດ້ເຂົ້າຫຼາຍ. ປີໃດແລ້ງກໍໄຮ່ພື້ນກວ້າງ ໄຮ່ພື້ນໃຫຍ່ ແຕ່ວ່າໄດ້ເຂົ້າໜ້ອຍກໍມີ ທ່ານຜູ້ຊົມເນາະ. ຄັກ ພີ່ນ້ອງເອີຍ ສຸດຍອດ. ແມ່ກໍພາໄສ ແມ່ພາໄສ ແມ່ພາໄສ ແມ່ພາໄສຊື່ ລົງມາຈັກຕອກຕໍ່ແລ້ວນີ້ນະ. ຫຼືກ້ອນໄມ້ແມ່ພາໄສອະ. ເອີ ກ້ອນກະເລັມ ກະເລັມ. ເອີ ເຮົາໄປບ້ານສະອີ ຄ່ຳສະອີກ່ອນ ເຮົາຈະໄປຖາມຫາເດີ. ຜົວມັນຊ່ອງ ຜົວມັນຊ່ອງ. ຮະ? ຮະ? ຜົວຊ່ອງ ຜົວ ຂ້ອຍຊ່ອງ ຜົວສອງ ຄົນບ້ານຄຳສະອີ ເອີ. ໂອ້ ຜົວສອງຄົນ. ບໍ່ ຊື່ວ່າ ສອງ ຊື່ສອງ. ເອີ ຜົວຊື່ສອງບໍ່? ເອີ ຄືວ່າຜົວມັນສອງ ຜົວມັນສອງ ກໍດຽວວ່າເມຍຜູ້ດຽວວ່າມີຜົວສອງຄົນ. ໂອ້ ຖືວ່າບໍ່ທຳມະດາແລ້ວຊັ້ນນະ ຜົວໃຈ ຜົວນີ້ໃຈດີຂະໜາດແລ້ວເນາະ. ຂ້ອຍກະເລັມ ນາງກະເລັມ ນາງກະເລັມ. ແມ່ພາໄຊ ແມ່ພາໄຊ ນາງກະເລັມ. ຢູ່ຄຳສະອີ ລູກລາວ ຢູ່ບ້ານຄຳສະອີເນາະ. ເອົາຜົວຢູ່ພຸ້ນ ເອົາຜົວຢູ່ພຸ້ນເລີຍ. ເອີ ຄິດຮອດເລີຍ ລູກເອີຍ ຜົວ ອັນ ລູກເນາະ. ເອີ ໄດ້ມາຢາມບ້ານຢູ່ບໍ່? ບໍ່ ບໍ່ມາເລີຍ ບໍ່ມາ. ລູກມັນຍັງນ້ອຍ ເອີ ລູກມັນຍັງນ້ອຍ ບໍ່ມາເນາະ. ແຕ່ກ່ອນລະມາຢູ່ ມາຢູ່. ດຽວນີ້ລະບໍ່ໄດ້ມາແລ້ວເພິ່ນວ່າ 6 ປີແລ້ວລູກຂ້ອຍບໍ່ໄດ້ມາ ຄິດຮອດປຸ້ຍລູກ. ແນວມັນເອີຍ ເວົ້າລູກໃນໄສ້ເນາະ ແມ່ນນະ ລູກໃນບ້ານ ບ້ານໃນສວນ ຄິດຮອດໄດ້ ຄິດໃນໃຈເນາະ. ແມ່ນເອີຍ ບໍ່ກ້າບອກໄດ້ ຂ້ອຍໄດ້ຄິດຮອດລູກ. ແມ່ນແຫຼະ ເວົ້າ ຄິດຮອດປຸ້ຍໄດ້ລູກເດີ ລູກຫຼາຍຢູ່ ລູກຂ້ອຍມາ ຫຼາຍບໍ່? ຄິດຮອດຢູ່ເດ້ ແປດຄົນລູກຂ້ອຍ. ຫາກຍັງຄິດຮອດລູກຄູ່ຄົນເນາະ. ເອີ ບໍ່ຄິດຮອດຈັ່ງໃດ ເຈົ້າເປັນຜູ້ເບັ່ງອອກມາ. ເອີ ຖືພາຢູ່ໃນທ້ອງກໍໜັກ 9 ເດືອນ ຖືພາຕົງເລ່ງຕົງເລ່ງນັ້ນ. ແຕ່ລະເບິ່ງມືຖືກໍສະພາບກໍເຫັນຢູ່ດອກ. ເຫັນເນາະ. ເອີ ເຫັນຢູ່ດອກ. ເອີ ເຫັນຢູ່ ແຕ່ວ່າຍັງຄິດຮອດເນາະ. ເອີ ບໍ່ຄືເຮົາເຫັນໜ້າເນາະແມ່ເນາະ. ເອີ ແມ່ນລະ. ເອີ ຄັນເຮົາມາເຫັນໜ້າເຫັນຕາກັນແລ້ວແມ່ນວ່າຍັງຫາຍຄິດຮອດແດ່ໜ້ອຍໜຶ່ງ. ແມ່ນ. ອັນນີ້ຄືຄວາມຫ່ວງໃຍ ຄິດຮອດຄິດເຖິງລູກເຕົ້າທີ່ໄປສ້າງຄອບສ້າງຄົວເນາະ ຢູ່ບ້ານເພິ່ນເມືອງເພິ່ນເນາະ ກໍເລີຍວ່າ ລູກສາວແຕ່ງງານແລ້ວເມືອເຮືອນຜົວຢູ່ບ້ານຄຳສະອີເມືອງພີນ. ແມ່ນ. ຈັກປີແລ້ວໄປຢູ່ພຸ້ນນະ? 2 ປີນີ້ແຫຼະ. 2 ປີ. ໄດ້ຫຼານຜູ້ໜຶ່ງແລ້ວ. ໂອ້ ຖືວ່າ ລູກມັນລູກຜູ້ຍິງ. ລູກເຂີຍເຈົ້າກໍມາຫຼິ້ນໄກ່ເນາະ. ສະແດງວ່າລູກສາວເຈົ້າກໍງາມບໍ່ທຳມະດາເນາະ. ໂອ້ ແລ້ວເນາະ. ໂອ້ ຜູ້ບ່າວງາມເດ້. ເອີ ເອີ ງາມເດ້ລູກຂ້ອຍເດ້. ງາມທຸກຄົນເລີຍແມ່ນບໍ່? ເອີ ງາມຄືຄົນລາວເດ້. ໂອ້ ໂອ້ ວ່າຊັ້ນລູກເຂີຍ ຄັນເຈົ້າເບິ່ງນີ້ ເມືອງຕຸ້ມລານກໍບໍ່ມາສູ້ເອົາແລ້ວ. ອ້າວ ເອີ ມາສູ້ພີ້ແຫຼະເມືອງຕຸ້ມລານ. ເອີ ເຫັນບໍ່? ຍັງເຫຼືອຢູ່ບໍ່? ຍັງມີຢູ່ບໍ່? ຍັງຜູ້ໜຶ່ງ. ເອີ້ນກະມົນ ຍັງຜູ້ໜຶ່ງບໍ່? ຍັງຜູ້ໜຶ່ງບໍ່ກະມົນນະ? ຍັງຜູ້ໜຶ່ງ. ໂອ້ ຍັງມີລູກສາວຢູ່ ຍັງມີລູກສາວຜູ້ໜຶ່ງ ອາຍຸ 12 ປີ. ໂອ້ ໃກ້ຊິເປັນແລ້ວ. ຍັງນ້ອຍຢູ່ຊັ້ນ. ຍັງນ້ອຍ. ເອົາ ລໍຖ້າອີກ 4-5 ປີ. ເອີ 12 ປີເນາະ. ຍັງຮຽນຢູ່ບໍ່? ຍັງຮຽນ. ໂອ້ ຮຽນຢູ່ບ້ານໃໝ່ນັ້ນ. ໂອ້ ບ້ານໃໝ່. ໂອ້ ເນາະ ລູກສາວເຈັດແປດຄົນ ມີແຕ່ຜູ້ງາມໆ ພີ່ນ້ອງເອີຍ. ເອີ ເພິ່ນກໍຄິດຮອດ ລູກລາວແປດຄົນ ແປດຄົນເນາະ. ຍັງແຕ່ແມ່ຮ້າງຫັ້ນແຫຼະຍັງ. ຮະ ມີແມ່ຮ້າງອີກ? ໂອ້ ແມ່ຮ້າງລູກສາມ. ປັບເລີຍແຫຼະນະ ອ້າຍສີຫອມ ມັກແລ້ວ ປັບໝາກສິບເລີຍ. ແມ່ຮ້າງລູກສາມຍັງຢູ່ນຳຂ້ອຍນີ້ແຫຼະ ລູກມັນສາມ. ໂດຍ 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 ໂດຍ. ໄປເອົາຜົວບ້ານເລີ ຜູ້ແມ່ຮ້າງນະ. ອັນພໍ່ມັນຂົ່ມຂືນແມ່ກໍມາຢູ່ບ້ານເຮົານີ້ແຫຼະ. ນັ້ນ ເອົາແລ້ວ ບັດນີ້ເຂົ້າຄຸກດ້ວຍ. ເອີ ເຂົ້າຄຸກອີກ. ເຂົ້າຄຸກ ບັດນີ້ກັບມາ ບັດອອກແຕ່ຄຸກ ອັນລູກຂ້ອຍບໍ່ຢາກອີກບັດນີ້. ເອີ ບໍ່ເອົາເນາະ. ນິໄສບໍ່ດີ ປະເລີຍ. ແມ່ນຄວາມ ນິໄສບໍ່ດີ. ແມ່ນແຫຼະ ບັດບໍ່ຢາກອີກບັດນີ້. ແມ່ນຄວາມ ກໍເປັນແມ່ຮ້າງເລີຍ. ເອີ ເປັນແມ່ຮ້າງ. ເອີ ເອົາໃໝ່ເນາະ ຫາເອົາໃໝ່. ເອົາໃໝ່ ເອົາໃໝ່ ຢູ່ນຳດູ ໃຜກໍມັກ. ໂອເຄ ນັ້ນແຫຼະ. ໂອ້ ສຸດຍອດ ພີ່ນ້ອງເອີຍ ນີ້ຄືວິຖີຊີວິດ ໃນລະຫວ່າງເສັ້ນທາງການເດີນທາງ ເຮົາກໍມາແວະສຳພາດແມ່ເຖົ້າ ເພິ່ນອາໄສຢູ່ຜູ້ດຽວ ເຮັດໄຮ່ເຮັດສວນເດ້ ຢູ່ນີ້ເດ້ເນາະ. ເພິ່ນມາເຮັດໄຮ່ເຮັດສວນຢູ່ນີ້ ແລ້ວກະຫາຢູ່ຫາກິນຕາມນີ້ເລີຍເນາະ ເສຍຫຍ້າເສຍຄາ ນັບຕັ້ງແຕ່ພຸ້ນແຫຼະ ມື້ຖາງໄຮ່ ແລ້ວກະມື້ເພິ່ນມາປູກເຂົ້າປູກນ້ຳໃສ່ຢູ່ໃນນີ້ ແລ້ວກະມາເສຍຫຍ້າເສຍຄາ ປຸກຕູບນອນຢູ່ນີ້ເລີຍ ຈົນພຸ້ນແຫຼະ ເຂົ້າຂຶ້ນເລົ້າ ຫຼືວ່າເອົາເຂົ້າເມືອເຮືອນ ເພິ່ນຈັ່ງຊິໄດ້ເດີນທາງກັບເມືອເຮືອນ. ອັນນີ້ຄືວິຖີຊີວິດໂດຍແທ້ຈິງ ມານອນກໍນອນຢູ່ນີ້ເລີຍເນາະ ນອນຜູ້ດຽວຢູ່ນີ້ແຫຼະ ອາໄສມີໝູ່ມີຄູ່ຢູ່ໃກ້ໆນີ້ກໍຮ້ອງເອິກອາກໃສ່ກັນໃນເວລາກາງຄ່ຳກາງຄືນ. ອັນນີ້ຄືວິຖີຊີວິດທີ່ບ່າວຕຸກເກັບເອົາມາຝາກມາຕ້ອນທ່ານຜູ້ຊົມກັບອ້າຍສີຫອມພຸ້ນເນາະ ເລາະໃນລະຫວ່າງເສັ້ນທາງການເດີນທາງເນາະ ພາທ່ານຜູ້ຊົມທ່ຽວຊົມເບິ່ງບັນຍາກາດນີ້ ທ້ອງໄຮ່ທ້ອງນາຂອງຊາວບ້ານໃນແຕ່ລະເຂດບ້ານ ໃນແຕ່ລະເຂດພື້ນທີ່ ທີ່ເອົາເກັບມາຝາກມາຕ້ອນເນາະ ໃຫ້ທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມ. ເອົ້າ ໂອເຄທ່ານຜູ້ຊົມເນາະ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍເປັນຄລິບທີ່ບ່າວຕຸກໄດ້ເດີນທາງເນາະ ໄປທ່ຽວຊົມການດຳລົງຊີວິດຂອງຊາວລາວເຜົ່າບຣູເນາະ ບຣູຕຣີ ໃນເຂດເມືອງເຊໂປນ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ ແລະກໍໄດ້ເບິ່ງທ່ຽວຊົມທຳມະຊາດໄປພ້ອມ. ເອົ້າ ພົບກັນໃໝ່ຄລິບໜ້າທ່ານຜູ້ຊົມ ສຳລັບຄລິບນີ້ຂໍລາໄປກ່ອນ.